ວ້ນຳຈຸນໃຫ້ແດ່. ດຽວຈະເອົາໄວ້ຢູ່ໃສ ເຈົ້າບອກສະຖານທີ່ເອົາໄວ້ເດີ ບອກຝາກໄວ້ນຳຈຸນ ແລ້ວຂ້ອຍຊິໃຫ້ຈຸນເອົາມາໃຫ້ຂ້ອຍ. ເອີ ຝາກໄວ້ນຳຈຸນລະ ຈຸນຢູ່ເບື້ອງເຂດນອກເດີແມ່ເດີ. ເອີ ແລ້ວແຕ່ພໍ່ເດີ ແຕ່ວ່າຕອນນີ້ຂ້ອຍກວດແລ້ວແລ້ວ ຂ້ອຍບໍ່ຮູ້ວ່າຂ້ອຍຊິໄປເອົາຄົນອາຈົມຢູ່ໃສ ໄດ້ຕັ້ງແຕ່ຄົນເອໂກ ສະເນັກມານຳ ເພາະວ່າລາວໄປຮອດໂຮງຮຽນແລ້ວລາວຮາກເປັນໄຂ້ ແລ້ວກໍເລີຍເອົາມານຳເລີຍ. ໄຂມັນອຸດຕັນນີ້ ໂອ້ ຊິໄດ້ໃຊ້ຢາລ້າງໄຂມັນອຸດຕັນ. ເອີ ຕັບຂາວເປັນຈຸດ ບໍ່ງາມປານໃດ. ໂຕມັນຂາວເປັນນັ້ນ ບໍ່ແມ່ນກ້ອນ ໂຕນັ້ນເປັນເສັ້ນເລືອດ ເສັ້ນເລືອດໃນຕັບ. ຄັນກວດອາຈົມມານີ້ບໍ່ພົບ ຕ້ອງກວດອາຈົມສາມຮອບຕໍ່ເນື່ອງ. ອາຈານ ແກ້ແບກບ້ານຄະນິດສາດ ຂອດ 8 ມັນແກ້ແລ້ວແຫຼະ ອາຈານໄພ. ວຽກ. ອ້າຍເອົາໄປຮອດໂຮງຮຽນແລ້ວເພິ່ນຮາກ ແລ້ວອ້າຍກໍເອົາກັບຄືນເມືອ. ໂອ້ຍ ຂອບໃຈຫຼາຍໆເດີຄູຂັນເດີ. ຂ້ອຍມາປະຊຸມຢູ່ບ້ານເກີນ ແລ້ວບັດນີ້ມື້ວານນີ້ເພິ່ນຮາກ ອ້າຍເອົາໄປຮອດໂຮງຮຽນແລ້ວເພິ່ນຮາກ ແລ້ວອ້າຍກໍເອົາກັບຄືນເມືອ. ສະບາຍດີຄູຂັນ. ທ້າວມັງກອນຄຳຫັ້ນຖືກໝູ່ແຕ້ມໃສ່ເສື້ອ ພໍດີເບິດສີ່ໂຕລະ. ມື້ນີ້ເປັນໂຕທີສີ່ ແຕ້ມພໍດີລາຍເບິດຫຼັງລະ. ຈັກແມ່ນໝູ່ຢູ່ຫ້ອງແຕ້ມບໍ່ ຫຼືວ່າຢູ່ໃສ? ດຽວຊິສົ່ງຫາຄູຕີນກ່ອນ. ມາກິນເຂົ້ານຳຂ້ອຍມື້ສວຍນີ້ນະ ແມ່ນບໍ່ມີໃດແມ່ສະເໜ່. ຂ້ອຍຢ້ານແຕ້ມໃສ່ກັນຕອນແລງຫັ້ນນະ. ແລ້ວມື້ສວຍນີ້ບໍ່ໄດ້ນອນ ເພາະວ່າເພິ່ນຫັ້ນຈົດບົດຮຽນບໍ່ແລ້ວ. ແລ້ວຂ້ອຍລະຍ່າງຂຶ້ນໄປເບິ່ງ ເພິ່ນວ່າບໍ່ແລ້ວ ຄັນບໍ່ແລ້ວລູກຈົດໃຫ້ມັນແລ້ວເດີ ຄັນແລ້ວໄວແລ້ວໄປນອນ. ເພິ່ນກໍວ່າໂດຍ ແລ້ວບໍ່ແລ້ວ ພໍດີຮອດໂມງເຂົ້າຫ້ອງກ່ອນ. ຕ້ອງແມ່ນຜູ້ນັ່ງຢູ່ທາງຫຼັງແຕ້ມຫັ້ນນະ. ຫໍນີ້ເຂົາເຮັດຫຍັງແຮ່ງເສີຍຢູ່ເດ້ ເພິ່ນຫັ້ນກໍ. ມື້ອື່ນແລ້ວຂ້ອຍຊິຖາມເບິ່ງໃຫ້ດອກ ແລ້ວຂ້ອຍຊິຂຶ້ນໄປ ແລ້ວຂ້ອຍຊິໄປຖາມເບິ່ງໃຫ້. ບໍ່ເປັນຫຍັງດອກຄູຂັນ ຫົວແທ້ຫົວວ່າຫຍັງວ່າ ແຕ່ວ່າຄົບສີ່ໂຕລະ ແຕ້ມມາທຸກມື້ທຸກມື້ ພໍດີໂຕສຸດທ້າຍໂຕນີ້ ເສື້ອເພິ່ນມີສີ່ໂຕ ມັນບໍ່ອອກ. ຊັກຈັ່ງໃດກະ ມັນກະຍັງມີຮອຍຢູ່ ພາກັນຫົວ ພາກັນຫົວຄວນກັນ ແຕ້ມກະແຕ້ມ ກາໂຄ້ຍກາຫຳຫຍັງວະ. ແມ່ນລະບໍ່ເອື້ອຍ ວານນີ້ຫັ້ນນະ ເພິ່ນໄຫ້ມາເນາະ ພາໝູ່ ໝູ່ແດ່ຫັ້ນໄຫ້ມາ ເພິ່ນລະວ່າ ໝູ່ລະວ່າ ອໍດີຕີວ່າຊັ້ນ ກະຕົກໃຈ ເພິ່ນໄຫ້ແທ້ໄຫ້ວ່າ ລະພາເພິ່ນໄປຖາມອໍດີ ອໍດີລະວ່າບໍ່ໄດ້ຕີວ່າຊັ້ນ ໝູ່ກະວ່າບໍ່ໄດ້ຕີ ໝູ່ຢູ່ໜ່ວຍ 4 ນຳກັນຫັ້ນ ເຂົາລະອະນາໄມຫ້ອງ ເພິ່ນລະວ່າ ສະເນັກມາອະນາໄມຫ້ອງ ຄືຊິແມ່ນເຂົາເວົ້າບໍ່ດີໃຫ້ເພິ່ນຫັ້ນແຫຼະ ລະເພິ່ນລະບໍ່ມາອະນາໄມ ເອີ້ນສະເນັກມາອະນາໄມຫ້ອງ ສະເນັກລະບໍ່ຍອມມາອະນາໄມ ວ່າຊັ້ນ ຖາມລະບໍ່ໄດ້ ຖາມອໍດີ ອໍດີກະວ່າບໍ່ໄດ້ຕີ ບໍ່ໄດ້ຕີວ່າຊັ້ນ ຍິງກົງກະວ່າ ລາວບໍ່ໄດ້ຕີວ່າຊັ້ນ ກະເລີຍວ່າຟ້າວໄປລວມແດ່ ກະເລີຍວ່າ ດີກັນຊະເນາະ ສະເນັກກະບໍ່ຕ້ອງໄຫ້ວ່າຊັ້ນ ສະເນັກກະບໍ່ເຊົາໄຫ້ວ່າຊັ້ນ ກະເລີຍມາລວມມື້ວານຫັ້ນ ກະບໍ່ໄດ້ຖາມວ່າເພິ່ນ ລາວກະຖາມສະເນັກເອງວ່າ ອໍດີຕີຫຼືບໍ່ວ່າຊັ້ນ ຕີແທ້ຫວາ ເວົ້າດີໆວ່າຊັ້ນ ອໍດີກະເວົ້າດີໆ ບໍ່ໄດ້ຕີ ສະເນັກກະວ່າບໍ່ໄດ້ຕີວ່າຊັ້ນ ກະເລີຍບໍ່ໄດ້ຖາມ ຄັນບໍ່ໄດ້ຕີລະບໍ່ໄຫ້ເນາະ ກະເລີຍມາລວມມື້ວານຫັ້ນນະ ບໍ່ໄດ້ຖາມວ່າເພິ່ນເວົ້າອີ່ຫຍັງອີກບໍ່ຫັ້ນນະ ກະເລີຍບໍ່ໄດ້ຊໍ້ອີກ ດຽວໄປມື້ນີ້ລະຊິຖາມອໍດີອີກວ່າເພິ່ນເວົ້າອີ່ຫຍັງ. ອັນອາຈານໂທຫາແມ່ໃຫ້ຫຼານແດ່ວ່າຊັ້ນ ນ້ອງກໍເລີຍວ່າ ຄັນເພິ່ນບໍ່ໄດ້ຕີກໍ ຫຼານກໍຮຽນໜັງສືກ່ອນເນາະ ອີກຈັກໜ້ອຍແມ່ຈັ່ງມາຮັບເນາະ. ແລ້ວເພິ່ນກໍວ່າໂດຍວ່າຊັ້ນ ແລ້ວກໍເລີຍໄປເລືອກມາ. ໂດຍ ຂອບໃຈຫຼາຍໆຄູ ເພາະວ່າອັນມາເຮືອນຫັ້ນນະ ເພິ່ນຈົ່ມເລີຍ ໄຫ້ເລີຍວ່າຊັ້ນ ອັນພໍ່ເຖົ້າດີຫັ້ນດ່າວ່າບໍ່ແມ່ນຕີ ດ່າວ່າດ່າເພິ່ນຫັ້ນນະ ກໍຊິແມ່ນເພິ່ນຂີ້ຄ້ານນັ້ນແຫຼະ ເພິ່ນບໍ່ອະນາໄມຫ້ອງຊ່ວຍເຂົາຕິນີ້. ຂອບໃຈຫຼາຍໆເດີຄູເດີ ຂອບໃຈ.